ຖ້າຢາກໃຫ້ພອດເຕີບໂຕ, ເຈົ້າຕ້ອງຫຼີກລ່ຽງສອງຢ່າງນີ້ ແລະ ມີໂອກາດທີ່ຈະໄດ້ຖອນເງິນທຸກໆອາທິດ. ບັນຫາທີ່ເທຣດເດີສ່ວນໃຫຍ່ທີ່ເທຣດບໍ່ໄປບໍ່ມາ ຫຼືວ່າເທຣດແບບບໍ່ເຄີຍໄດ້ຖອນເລີຍ, ສ່ວນຫຼາຍກໍຈະມັກພົບເຈີກັນໃນບັນຫາຫຼັກໆເລີຍ ກໍຄືບັນຫາທີໜຶ່ງເນາະ ກໍຄືບໍ່ມີການຈັດການຄວາມສ່ຽງ. ຊຶ່ງມາດຕະຖານແລ້ວຄວນກຳນົດໃຫ້ຊັດເຈນວ່າ ໃນໜຶ່ງອໍເດີເຈົ້າສາມາດຮັບຄວາມສ່ຽງໄດ້ໜ້ອຍ ຫຼື ຫຼາຍສ່ຳໃດ. ຖ້າໃຫ້ຂ້ອຍແນະນຳ ກະແນະນຳໜຶ່ງອໍເດີກໍປະມານ 1 ຫາ 2% ຕໍ່ຮອບ ຫຼືວ່າຕໍ່ມື້ ສູງສຸດກະແນະນຳບໍ່ໃຫ້ເກີນ 5% ຂອງທຶນ. ແຕ່ສ່ວນຫຼາຍເທຣດເດີທີ່ລ້າງພອດຢູ່ເປັນປະຈຳ, ເທຣດເສຍແລ້ວເສຍອີກ, ກະຍ້ອນວ່າສ່ຽງເກີນກວ່າຫັ້ນ ຫຼື ເຜີໆອາດຈະອໍອິນໄປເລີຍຊະດ້ວຍຊ້ຳ. ແລະ ນັ້ນແຫຼະ ກໍເພາະເປັນຍ້ອນຄວາມເຊື່ອຂອງພວກເຂົາ. ຄວາມເຊື່ອນັ້ນກໍຄື ຖ້າຫາກວ່າກໍລະນີເຈີອໍເດີທີ່ຕົວເອງໝັ້ນໃຈແລ້ວ ຈະມັກກົດອອກໄປໜັກໆ ເພາະຫວັງວ່າຖ້າຫາກວ່າກໍລະນີທີ່ວິນກໍຈະໄດ້ກຳໄລມາຫຼາຍບາດດຽວ, ໄດ້ລວຍໄວໆ. ແຕ່ດ້ວຍຄວາມເປັນຈິງແລ້ວ ຖ້າເຮົາແນມເບິ່ງອີກມຸມໜຶ່ງກໍຄື ຄວາມແມ່ນຍຳເຮົາບໍ່ສາມາດຄວບຄຸມໄດ້ 100% ແຕ່ເຮົາສາມາດຄວບຄຸມຄວາມສ່ຽງໄດ້ແບບ 100% ໄດ້. ແລະ ກໍລະນີທີສອງກໍຄື ປ່ຽນເທັກນິກເທຣດຢູ່ເປັນປະຈຳ. ຊຶ່ງສ່ວນຫຼາຍເນາະ ມັກຈະເຫັນກັບມືໃໝ່ທີ່ເຂົ້າມາເທຣດ ທີ່ມັກປ່ຽນວິທີການເທຣດ, ມັກປ່ຽນເທັກນິກການເທຣດ, ມັກໃຊ້ອິນດິເຄເຕີໂຕນູ້ນນີ້ນັ້ນ, ປ່ຽນໆໄປໆມາໆ ຈົນເຮັດໃຫ້ຕົວເອງເກີດຄວາມສັບສົນ. ເພາະຫຍັງຮູ້ບໍ່? ເພາະລອງໃຊ້ໂຕນັ້ນແລ້ວຄິດວ່າ ເອີຍ ໂຕນັ້ນມັນບໍ່ດີ, ປ່ຽນໃໝ່, ໂຕນີ້ມັນບໍ່ດີ, ປ່ຽນໃໝ່. ບໍ່ມີຄວາມແມ່ນຍຳ, ທັງໆທີ່ບັນຫາຫຼັກແລ້ວອາດຈະບໍ່ໄດ້ຢູ່ທີ່ເຄື່ອງມື. ແຕ່ສາເຫດທີ່ເປັນແບບນີ້ຍ້ອນຫຍັງຮູ້ບໍ່? ຍ້ອນວ່າພວກເຂົາເຫຼົ່ານັ້ນຍັງບໍ່ເຂົ້າໃຈທຳມະຊາດຂອງຕະຫຼາດທີ່ແທ້ຈິງ. ແລະ ນີ້ຄືທຳມະຊາດຂອງຕະຫຼາດທີ່ນຸດຢາກຈະມາບອກທຸກຄົນວ່າ ຕະຫຼາດບໍ່ໄດ້ໃຫ້ໂອກາດໃຫ້ທຸກຄົນເຮັດກຳໄລໄດ້ທຸກມື້. ມັນກໍຈະມີຊ່ວງທີ່ເປີດໃຫ້ເຮົາເຮັດກຳໄລໄດ້ ແລະ ກໍຈະມີຊ່ວງທີ່ເປີດໃຫ້ເຮົາຂາດທຶນເຊັ່ນດຽວກັນ. ແລະ ສະຖານະການຂອງຕະຫຼາດກໍມີຫຼາກຫຼາຍຮູບແບບ ເຊັ່ນ ອາດຈະເປັນຕະຫຼາດເທຣນ, ຕະຫຼາດໄຊເວ, ຕະຫຼາດຜັນຜວນ ແລະ ຕະຫຼາດພັກໂຕ. ແລະ ຮູ້ບໍ່? ຊ່ວງທີ່ຕະຫຼາດທີ່ງາມເປັນເທຣນມີພຽງແຄ່ 30% ເທົ່ານັ້ນ. ອີກ 70% ກໍຄືຊ່ວງທີ່ເຄື່ອງມືທຸກໂຕ, ອິນດິເຄເຕີທຸກໂຕ ຈະດ້ອຍປະສິດທິພາບຕາມທຳມະຊາດຂອງຕະຫຼາດ.